ຫຼັກໆກໍຄືຫຼວງຕາເນາະ ເພິ່ນຊັບພອດມາຕະຫຼອດເລີຍເນາະ. ນີ້ເພິ່ນກໍຍັງມອບເງິນນີ້ໃຫ້ ເອົາ ທາງສອງອ້າຍນ້ອງ. ໂດຍ ຂອບໃຈຫຼາຍເດີ. ອັນນີ້ຫາກະແລ້ວແມ່ນບໍ່? ໂດຍ. ເພິ່ງໝົດເລີຍໂຕນີ້. ອັນນີ້ເປັນຜ້າເຮັດເສື່ອເນາະ ໂຕນີ້ເນາະ. ໂດຍ. ທ່ານຜູ້ຊົມເນາະ ຫຼັງຈາກທີ່ວ່ານ້ອງທິດາ ແລະກະນ້ອງແກ້ວຕາເນາະ ເພິ່ນພາກັນໄປລ້າງຖ້ວຍ ເສັດສິ້ນເປັນທີ່ຮຽບຮ້ອຍ. ຫຼັງຈາກນີ້ກະເພິ່ນກຳລັງຊິເຮັດກິນພີ່ນ້ອງເນາະ ກະຂັ້ນເວລາໜ້ອຍໜຶ່ງເນາະ. ອັນນີ້ກະຄືເງິນຈາກຫຼວງຕາ ແລະເພິ່ນມອບໃຫ້ທັງສາມອ້າຍນ້ອງເນາະ. ສາມອ້າຍນ້ອງນີ້ເປັນຈຳນວນເງິນແມ່ນ 6 ລ້ານກີບພີ່ນ້ອງເນາະ ເພື່ອໃຫ້ນ້ອງໆນີ້ເພິ່ນໄດ້ໄວ້ໃຊ້ຈ່າຍໃນຄອບຄົວ ເພາະວ່າອະນາຄົດເບື້ອງໜ້ານີ້ກະຍັງຫຼາຍຢ່າງເນາະ. ໂດຍ. ທັງຟືນທັງໄຟເນາະ ເພື່ອຊິໃຫ້ເປັນຄອບເປັນຄົວ ໃຫ້ເປັນເຮືອນເປັນຊານນີ້ກໍບໍ່ທຳມະດາເນາະ ເພາະວ່ານ້ອງໆເພິ່ນກະບໍ່ໄດ້ມີລາຍໄດ້ມາຈາກໃສ. ຍົກຕົວຢ່າງວ່າເຮັດສວນມັນກະແມ່ນບໍ່ໄດ້ເງິນເນາະ. ໂດຍ. ແມ່ນບໍ່? ໂດຍ. ຢູ່ນີ້ ມີແຕ່ເຮັດ ມີແຕ່ເຮັດຊື່ໆ ແມ່ນບໍ່? ໂດຍ. ແຕ່ກໍພໍແຕ່ໄດ້ຢູ່ໄດ້ກິນໄປມື້ໆເນາະ ສືບມື້ສືບວັນໄປ ແຕ່ວ່າລາຍໄດ້ນີ້ຍັງບໍ່ທັນມີເຂົ້າມາເລີຍ ເພາະວ່າດຽວນີ້ກະໄດ້ຂ່າວເຂົາເຈົ້າຊິຕັດໄຟແລ້ວແມ່ນບໍ່? ໂດຍ. ເຂົາຊິຕັດໄຟແລ້ວພີ່ນ້ອງ ກໍເລີຍວ່ານີ້ລະ ຮ່ວມດ້ວຍຊ່ວຍກັນເນາະ ກະຂໍພາວະນາໃຫ້ນ້ອງເພິ່ນນີ້ໄດ້ຟືນໄດ້ໄຟໄວໆ ເພື່ອຈະໄດ້ຊົມໃຊ້ເປັນຟືນເປັນໄຟຂອງເພິ່ນເອງ ແລ້ວກະຫາເງິນຫາຄຳກະໃຊ້ຈ່າຍເອງເນາະ ໜ້ອຍຫຼາຍເຮົາກະພໍໃຈພູມໃຈ ເພາະວ່າເຮົາໃຊ້ໄຟແຕ່ເຮືອນເຮົາເນາະ. ໂດຍ. ມັນກະຊິສະດວກສະບາຍຂຶ້ນແມ່ນບໍ່? ໂດຍ. ດີໃຈບໍ່? ດີໃຈແຮງ. ດີໃຈເນາະ. ໂດຍ. ທັງຫຼວງຕາ ແລ້ວກະທັງຜູ້ໃຫຍ່ໃຈບຸນນີ້ທີ່ເພິ່ນຈະຊ່ວຍນັ້ນ ແລ້ວກະມີທັງຫຼັກໆກໍຄືຫຼວງຕາເນາະ ເພິ່ນຊັບພອດມາຕະຫຼອດເລີຍເນາະ. ນີ້ເພິ່ນກໍຍັງມອບເງິນນີ້ໃຫ້ ເອົາ ທາງສອງອ້າຍນ້ອງ. ໂດຍ ຂອບໃຈຫຼາຍເດີ. ເອົາ ສອງນ້ອງຈັບເລີຍ ດຽວມາຊິຖ່າຍຮູບສົ່ງໃຫ້ຫຼວງຕາເບິ່ງກ່ອນເດີ. ຍິ້ມ ອັນນີ້ ໄດ້ ຍິ້ມໃສ່ກ້ອງ ເອົາຂາລົງຄັກນັກ ຢ່າເຕັງກັນ ເອົາ ຈັບເງິນກ່ອນ ບໍ່ນົບກໍໄດ້ ໜຶ່ງ ສອງ ແນມກ້ອງ ໜຶ່ງ ສອງ ສາມ ມື້ນີ້ຜູ້ໜຶ່ງຈັບ ແລ້ວກໍຈັບ ແລ້ວກໍນົບເລີຍປະ ນົບເບິດສອງ ແບບນີ້ ໂອເຄ ໜຶ່ງ ສອງ ສາມ ໂອເຄ ເພາະວ່າວາສະໜາເພິ່ນອັນນັ້ນເນາະ ບໍ່ສະບາຍ ວາສະໜາບໍ່ສະບາຍພີ່ນ້ອງເອີຍ ກໍເລີຍບໍ່ໄດ້ອອກມາໜ້າກ້ອງໃນທຸກຄລິບເລີຍເນາະ ເພາະວ່າເພິ່ນລົງທ້ອງ ອີ່ຫຍັງປະມານນີ້ແຫຼະ. ແຕ່ມື້ແລງແຫຼະ ມີແຕ່ຖາມເບິ່ງ ໄຄແລ້ວບໍ່ອາການ ຄັນບໍ່ດີແລ້ວອາດຊິຊື້ຢາດີເຈັບທ້ອງໂຕໃຫ້ມັນເຊົາຖ່າຍ ເຊົາເຂົ້າຫ້ອງນ້ຳໃຫ້ເດີ. ໂດຍ. ຈະໄດ້ເບິ່ງທ້ວງຈ່ອຍພີ່ນ້ອງ. ໃຫ້ອ້າຍຊື້ແພມເພີດ ໃຫ້ຊື້ແພມເພີດມາໃຫ້ບໍ່? ຊື້ແພມເພີດກໍດີເນາະ. ຊື້ແພມເພີດກໍເຈົ້າສະບາຍຢູ່ ແຕ່ແກ້ວຕາເດ້ຊິນອນນຳບໍ່ໄດ້. ຕ້ອງຂໍໂທດຂໍອະໄພທ່ານຜູ້ຊົມເດີ ທີ່ວ່າເວົ້າຄຳອັນນັ້ນບໍ່ສຸພາບໜ້ອຍໜຶ່ງ ເນື່ອງຈາກວ່າເວົ້າຢອກກັນພີ່ນ້ອງເອີຍ ຄືອ້າຍຄືພີ່ຄືນ້ອງນີ້ແຫຼະ. ເອົ້າ ຖ້າເຈົ້າທັງສອງອ້າຍນ້ອງ ລວມທັງວາສະໜາພ້ອມ ຖ້າເຈົ້າກໍເວົ້າແທນເລີຍ ມີຫຍັງຢາກບອກຫຼວງຕາເພິ່ນ. ໂດຍ. ເອົາ ເວົ້າເລີຍ ບອກເພິ່ນ ເອົາ ຍົກມື ພະນົມມື ເອົາ ເວົ້ານຳກັນ. ຂໍຂອບບຸນຂອບຄຸນ ຫຼວງຕາຈິວ ທີ່ມອບ ລູກຫຼານທັງສາມຄົນ ທີ່ມອບເງິນຈຳນວນ 6 ລ້ານ ທີ່ໃຫ້ລູກຫຼານໃຊ້ຈ່າຍໃນເຮືອນ ໃຊ້ຈ່າຍຄ່າໄຟຄ່ານ້ຳ ແລ້ວກະ ລູກຫຼານ ລູກຫຼານກໍ ຈະ ລູກຫຼານ ຈະນຳເງິນຈຳນວນນີ້ ລູກຫຼານຈະນຳເງິນ ຈຳນວນນີ້ ຈຳນວນນີ້ ໄປໃຊ້ໃຫ້ເກີດປະໂຫຍດ ໄປໃຊ້ໃຫ້ເກີດປະໂຫຍດ ແກ່ຄອບຄົວ ແກ່ຄອບຄົວ ແລະ ລູກຫຼານທັງສາມຄົນ ແລະ ລູກຫຼານທັງສາມຄົນ ລູກຫຼານກໍບໍ່ມີຫຍັງຊິມອບໃຫ້ ລູກຫຼານກໍບໍ່ມີຫຍັງຊິມອບໃຫ້ ນອກຈາກຄຳອວຍພອນ ນອກຈາກຄຳອວຍພອນ ຂໍໃຫ້ຫຼວງຕາຈິວ ຈະເລີນໃນສິນໃນທຳ ສຸຂະພາບເຂັ້ມແຂງແຂງແຮງ ປາສະຈາກໂລກໄພໄຂ້ເຈັບ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດໄປເດີ. ສາທຸ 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 ສາທຸ. ໂອເຄ ອ້າວ ນີ້ແຫຼະ ນ້ອງນຸ່ງລູກຫຼານເພິ່ນກະໄດ້ມອບຄຳອວຍພອນໃຫ້ກັບຫຼວງຕາເພິ່ນ ທີ່ວ່າເອັນດູ ທັງຊິເຂົ້າຟືນເຂົ້າໄຟ ທັງມອບເງິນໃຫ້ ຖືວ່າອັນນີ້ເປັນ ສ່ຳວ່າເປັນລູກໃນບ້ານ ບ້ານໃນສວນຂອງເພິ່ນເນາະ ທີ່ເພິ່ນຮັກ ທີ່ເພິ່ນແພງເອັນດູທັງນ້ອງໆ ບໍ່ວ່າແຕ່ນ້ອງໆ ໃນບ້ານເພິ່ນກໍຊ່ວຍເນາະ ໃນບ້ານເພິ່ນກໍຊ່ວຍ ແຜ່ນອາລູຊິງ ຫຼືວ່າສັງກະສີເນາະ. ໂດຍ. ໃຫ້ນີ້ກໍບໍ່ທຳມະດາ ໝົດເຮືອນເລີຍ ເພື່ອໃຫ້ກັງແດດກັງຝົນເນາະ. ອັນນີ້ແມ່ນເຂົາເອີ້ນວ່າຄົນທີ່ເພິ່ນເມດຕາ ຫຼືວ່າຕັ້ງໃຈລົງມາໂຜດລູກໂຜດຫຼານແທ້ໆເລີຍນີ້ເນາະ. ອັນນີ້ບ່າວຕຸກກໍບໍ່ເຄີຍເຫັນ ຄົນທີ່ວ່າມີຈິດໃຈດີປານນີ້ຈັກເທື່ອ? ຕັ້ງແຕ່ເກີດມາແລ້ວເຈົ້າເຄີຍເຫັນຄົນແບບນີ້ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ເພິ່ນເປັນຜູ້ທີ່ວ່າມີພະຄຸນ ແລ້ວກໍມີຈິດໃຈເມດຕາສູງສົ່ງທີ່ສຸດເນາະ. ມີແຕ່ຢາກໃຫ້ຄົນ ຫຼືວ່າໃຫ້ລູກໃຫ້ຫຼານນີ້ ໄດ້ຢູ່ດີກິນດີ ຫຼືວ່າຊ່ວຍຄົນຢ່າງແທ້ຈິງເລີຍເນາະ. ການທີ່ວ່າຈະຊ່ວຍຄົນ ຖ້າວ່າເຮົາຈະຊ່ວຍທົ່ວໄປ ຖາມວ່າຊ່ວຍໄດ້ບໍ່? ໄດ້ ໄດ້ຄືກັນ ບໍ່ວ່າຊ່ວຍນ້ອຍ ຫຼືວ່າຊ່ວຍຫຼາຍ. ແຕ່ສິ່ງທີ່ຫຼວງຕາເພິ່ນເຮັດນີ້ກໍຄື ເພິ່ນເຮັດເພື່ອຢາກໃຫ້ເປັນແບບຢ່າງເນາະ. ກ່ອນເຮົາຈະສ້າງຄົນໃດຄົນໜຶ່ງຂຶ້ນມາໄດ້ ເຮົາຈະສ້າງອັນຄົນທີ່ວ່າໃຫ້ມັນເປັນແບບຢ່າງໄດ້ ກໍຄືເຮົາຕ້ອງສ້າງຜູ້ໃດຜູ້ໜຶ່ງເນາະ. ຕົວຢ່າງສາມສາວ ຄອບຄົວສາມສາວນີ້ ສ້າງໃຫ້ເປັນແບບຢ່າງ ກໍຄືຊ່ວຍຕັ້ງແຕ່ຕົ້ນຈົນຈົບເນາະ ຈົນມີເຮືອນມີຊານ ມີທຸກສິ່ງມີທຸກຢ່າງ ຈົນຕໍ່ໄປກໍຕ້ອງສ້າງອາຊີບໃຫ້ແກ່ຕົວເອງເນາະ. ໂດຍ. ເພາະວ່າທຳອິດເພິ່ນຊ່ວຍແລ້ວເດ້ ຊ່ວຍຫຼາຍສິ່ງຊ່ວຍຫຼາຍຢ່າງ. ຖ້າເພິ່ນຊ່ວຍ ຍົກຕົວຢ່າງວ່າ ຊື້ນັ້ນຊື້ນີ້ໃຫ້ ແລ້ວກະຍົກຕົວຢ່າງວ່າຊື້ແນວກິນ ຖ້າເຈົ້າກິນແລ້ວກະໝົດໄປມື້ນີ້ແມ່ນບໍ່? ໂດຍ. ມື້ໜ້າກໍຕ້ອງໄດ້ຫາອີກ ຊື້ກິນອີກ. ແຕ່ອັນນີ້ເພິ່ນໃຫ້ຊີວິດໃຫ້ເຈົ້າໃໝ່. ໂດຍ. ກໍຄືມີເຮືອນມີຊານ ມີທຸກສິ່ງມີທຸກຢ່າງແລ້ວ. ຕໍ່ໄປບັດນີ້ເນາະ ຫຼັງຈາກເພິ່ນໃຫ້ຊີວິດໃໝ່ໃຫ້ເຈົ້າແລ້ວເນາະ ໂດຍ ຕໍ່ໄປເຮົາກໍບໍ່ແມ່ນວ່າຊິຫວັງວ່າຊິມີຄົນຊ່ວຍໃຫ້ເຈົ້າຕະຫຼອດ. ອັນນີ້ເຮົາບໍ່ໃຫ້ຄິດໃນແງ່ນີ້. ໂດຍ. ເພາະວ່າຖ້າເພິ່ນຊ່ວຍໃຫ້ມັນສຸດ ຖ້າເຈົ້າມີທຸກສິ່ງທຸກຢ່າງແລ້ວ ແລະຄົນກະຊິເລີ່ມ ຄວາມໝາຍຄືຖ້າຜູ້ຮັກເຮົາກະເອັນດູເຮົາ ເພິ່ນກະຊິຊ່ວຍຕະຫຼອດໄປ. ແຕ່ຖ້າ ໂດຍ ສົມມຸດວ່າເຮົາກະບໍ່ຕ້ອງຫວັງເພິ່ງເພິ່ນຕະຫຼອດ. ໂດຍ. ເຮົາຕ້ອງມີອາຊີບເປັນຂອງຕົວເອງ. ດຽວຊິຊື້ຜັກຊື້ຫຍັງມາໃຫ້ປູກເນາະ ປູກ ຍົກຕົວຢ່າງມາປູກໝາກ ຄົນໄທເອີ້ນໝາກລະກໍ ຄົນລາວເອີ້ນໝາກຫຸ່ງ ປູກປະໄວ້. ອ້າຍກໍຊິສອນໃຫ້ເຈົ້າເຮັດສົ້ມຕຳ. ໂດຍ. ເຮັດຕຳໝາກຫຸ່ງແມ່ນບໍ່? ໂດຍ. ເຮັດເຂົ້າປຽກ ເຮັດຕຳນັ້ນຕຳນີ້ຂາຍເນາະ ເພື່ອໄປຕໍ່ຍອດໃນອະນາຄົດເບື້ອງໜ້າເນາະ. ບາງເທື່ອຖ້າເຈົ້າຢາກກິນປາ ຖ້າເຈົ້າຕ້ອງມີເງິນໄປຊື້ແມ່ນບໍ່? ໂດຍ. ຖ້າສົມມຸດຖ້າເຈົ້າຢາກກິນປາ ອ້າຍຊື້ມາໃຫ້. ຖ້າສົມມຸດມື້ໃດອ້າຍບໍ່ມີເງິນ ຫຼືວ່າບໍ່ມີຄົນຊື້ໃຫ້ ຖ້າເຈົ້າຊິກິນຫຍັງລະບັດນີ້? ບໍ່ມີແມ່ນບໍ່? ບໍ່ມີ. ບັດນີ້ອ້າຍຈະຍົກຕົວຢ່າງ ຖ້າເຈົ້າຈະກິນປາ ອ້າຍຊິຊື້ໝາກເບັດມາໃຫ້. ໂດຍ. ແລ້ວຖ້າເຈົ້າໄປຫາເຫຍື່ອແລ້ວໄປຕຶກເອງແມ່ນບໍ່? ໂດຍ. ຕ້ອງສ້າງຈັ່ງຊັ້ນແມ່ນບໍ່? ໂດຍ. ຖືກບໍ່ອ້າຍວ່າ? ໂດຍ. ຖ້າສົມມຸດວ່າ ຖ້າເຈົ້າຢາກກິນເຂົ້າ ກໍຊື້ແນວພັນມາໃຫ້ແມ່ນບໍ່? ໃຫ້ເຈົ້າໄປປູກ. ໂດຍ. ແມ່ນບໍ່? ມັນກໍໄດ້ກິນເນາະ. ອັນນີ້ ຄັນຖ້າເຈົ້າຢາກມີເງິນໃຊ້ ຄັນເຈົ້າກໍຕ້ອງລົງທຶນ ຍົກຕົວຢ່າງວ່າລົງທຶນຈາກເງິນລ້ານໜຶ່ງ ຫຼືວ່າແສນໜຶ່ງ ເອົາໄປຊື້ນັ້ນຊື້ນີ້ມາຂາຍ ຄ່ອຍຕໍ່ຍອດໄປເທື່ອລະໜ້ອຍແມ່ນບໍ່? ໂດຍ. ຕູ້ເຢັນເຮົາມີ ບາງເທື່ອອະນາຄົດຕໍ່ໜ້າເຮົາມີຕູ້ແຊ່ໄຟຟ້າ ເອົາເຂົ້າລຽບຮ້ອຍປຸບເນາະ ມີຕູ້ແຊ່ ເຮົາກໍຕ້ອງເບິ່ງງົບປະມານ. ອັນນີ້ເຮົາຊິຊື້ຊີ້ນບໍ່ ມາເຮັດຫຍັງ ເຮັດຈ້າມບໍ່ ຊື້ໄກ່ບໍ່ ອັນນີ້ມັນບໍ່ແມ່ນເຄື່ອງຂອງທີ່ວ່າເນົ່າເປື່ອຍໄດ້. ຕົວຢ່າງວ່າມີຕູ້ແຊ່ແລ້ວໃສ່ໃນຕູ້ແຊ່ແມ່ນບໍ່? ໂດຍ. ມັນແຂງໂຕຢູ່ໃນນັ້ນ. ເຮົາມີສື່ອອນລາຍຢູ່ໃນມື ໂປຣໂມດຂາຍ. ຕົວຢ່າງວ່າ ມີປີ້ງໄກ່ຂາຍເດີເນາະ ມີມື້ນີ້ຂາຍຕຳເດີເນາະ ຂາຍນັ້ນຂາຍນີ້ເດີ. ຕົວຢ່າງວ່າຖ້າເຮົາຂາຍຕຳ ຕົວຢ່າງວ່າສັ່ງຕຳໝາກຫຸ່ງ ໝາກຫຸ່ງນີ້ ດິນພື້ນທີ່ເຮົາກໍພໍມີ ຫຼືວ່າເຮົາບໍ່ປູກຢູ່ເຮືອນ ເຮົາໄປປູກຢູ່ສວນ. ຄັນເຮົາຕຳແຊບ ເຮັດແຊບ ຄົນກໍມາຊື້. ແຕ່ຖ້າສົມມຸດວ່າເຈົ້າຊິເອົາເງິນນະໄປຊື້ໝາກຫຸ່ງອີກ ມັນກໍເປືອງໄປແມ່ນບໍ່? ເປືອງ. ສະນັ້ນເຮົາປູກໝາກຫຸ່ງເອງ ໝາກຫຸ່ງເຮົາບໍ່ໄດ້ຊື້ ເຮົາຊື້ແຕ່ເຄື່ອງປຸງ. ໂດຍ. ເດ້ ມັນກໍປະຢັດລົງແມ່ນບໍ່? ໂດຍ. ເຮົາກໍມີເງິນເກັບ. ຢູ່ນີ້ນ້ອງປູກ ໜຶ່ງ ສອງ ສາມ ສາມຕົ້ນງາມ. ອັນນີ້ບໍ່ງາມ ສອງຕົ້ນນີ້. ນັ້ນແຫຼະ ກໍຄ່ອຍເຮັດໄປເນາະ. ໂດຍ. ເອົ້າ ນີ້ແຫຼະ ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ເປັນການບອກສອນນ້ອງໆເນາະ ໃຫ້ມີຜູ້ສາວບ້ານໃດນະ? ບ້ານນ້ອງເອງ. ບ້ານເຈົ້າເອງບໍ່? ໂດຍ. ຈັກໜ້ອຍໄປຫາເດີ. ຢອກ ມີຜູ້ສາວໄປຖ່າຍຮູບເນາະ ຢູ່ທາງພຸ້ນລະ ໄກໆພຸ້ນລະ. ໄປບໍ່ນະ ອ້າຍໄປຖ່າຍນ້ອງ. ໂອ້ ນັ້ນບໍ່? ໂດຍ. ເອົ້າ ນ້ອງກໍບໍ່ ຢູ່ນີ້ກໍບໍ່ໄດ້ໄປຖ່າຍ. ບໍ່ສູ່ໄປເນາະ. ໂດຍ. ມີແຕ່ເຂົາເບິ່ງພາໄປ. ກໍມີແຕ່ມື້ໜ້າເນາະ ກໍຄືມື້ອື່ນ ບາງທີບ່າວຕຸກຊິໄດ້ມານອນພີ້ ເພາະວ່າເພິ່ນຊິໄດ້ມາເຂົ້າຟືນເຂົ້າໄຟອີ່ຫຍັງຕ່າງໆ ແລ້ວກໍຕ້ອງໄດ້ມາຕິດຕາມ ແລ້ວກໍເພິ່ນເຮັດເສັດສຳເລັດເສັດສິ້ນ ຄັນມັນລົງລອຍກັນນັ້ນນີ້ ເຮົາກໍຊິໄດ້ເບີກຈ່າຍ ຫຼືວ່າເອົາເງິນຈຳນວນດັ່ງກ່າວນັ້ນມາມອບໃຫ້ທີມງານຊ່າງທີ່ວ່າມາຕິດຕັ້ງໄຟໃຫ້ນີ້ໃຫ້ເນາະ ກໍຄືດຶງໄຟເຂົ້າເຮືອນສາມສາວ ຖືວ່າ ໂອ້ ມູນລະຄ່າຖືວ່າຫຼາຍພີ່ນ້ອງເອີຍເນາະ ບໍ່ຄິດບໍ່ຝັນວ່າຊິຫຼາຍປານນີ້. ຄ່າຈ້າງເນາະ ຫຼາຍແຮງອີ່ຫຼີ ຫຼາຍຈົນເຮົາຕົກໃຈ. ເຮັດວຽກ 10-20 ປີ ຕັ້ງແຕ່ເກີດບໍ່ເຄີຍ. ບໍ່ຄ່ອຍເຈີເນາະ. ໂອເຄ ລຸກແລ້ວ. ໂອ້ ສຸດຍອດເລີຍບາດນີ້ ມາ ຮະ ນີ້ແຫຼະເກີບ ເກີບແມ່ນິຕາຊື້ໃຫ້ເດ້ນີ້ ນີ້ພີ່ນ້ອງເນາະ. ບໍ່ຕ້ອງຕັດໄປ 250,000 ໄດ້ນີ້ນະ. ນີ້ແຫຼະ ຕາຍ 250,000 ໄດ້ສາ ເມຍຮັກເມຍແພງຊື້ໃຫ້. ນີ້ລະອາຫານພີ່ນ້ອງ ແຊບໆເນາະ ອາຫານຂອງສາມສາວໃນມື້ນີ້ ອະລ່ອຍ ອະລ່ອຍ. ກາງຄ່ຳກາງຄືນມາກໍປິດໃສ່ໂກນໃສ່ຫຍັງຄັກແນ່ເດີ. ໂດຍ. ລະທາງໃນຄືກັນ ລັອກຫ້ອງກໍລັອກຄັກແນ່ເນາະ ຢູ່ສາມສາວສາມແມ່ນ້ອງ ຕ້ອງໃສ່ລັອກທາງນອກທາງໃນ ແມ່ນບໍ່? ນອນກາງຄືນກໍຟັງແຫຼະ ສຽງຫຍັງກໍລັອກກະແລັກເນາະ. ບໍ່ໄດ້ຍິນເລີຍ ຄັນ ນອນກາງຄືນເປີດເພງປະນອນ. ບໍ່ ຂ້ອຍບໍ່ ປອບໃຈທຸກຄືນເລີຍ. ບໍ່ໃຫ້ໄດ້ຍິນສຽງບໍ່? ໂດຍ ຖ້າຍິນສຽງຢ້ານ. ຢ້ານບໍ່? ບໍ່ໄດ້ຍິນສຽງ. ມີແຕ່ແມງ. ແມງໄມ້ຫຼາຍບໍ່? ໂດຍ. ແມງໄມ້ອະ ແມງຕົວ. ໂອ້ ຖ້າເຈົ້າບໍ່ອັນນັ້ນ ຖ້າເຈົ້າບໍ່ປິດໄຟນອນ. ປິດແລ້ວ ແຕ່ວ່າ ຂ້າງນອກ ປິດກໍເຂົ້າບໍ່? ມັນຕຳມາປະຕູເລີຍ ມັນກອກກອກ ມັນເຂົ້າທາງຊ່ອງລົມອີກ. ເມື່ອລະສອງສາມໂຕ ແມງອະ ແມງ ແມງຫຍັງ? ສ່ຳນີ້. ແມງ ແມງສີດຳໆເດ້. ໂຕຖ້າເຈົ້າຂົ້ວກິນນະບໍ່? ໂດຍ. ໂອ້ ຈັກແມງຫຍັງ ລືມແລ້ວຂ້ອຍກໍໄດ້. ສອງສາມໂຕນັ້ນນະ ມັນເຂົ້າຢູ່ຫ້ອງ. ມັນເຄີຍມີສອງສາມໂຕ ນອນ ນອນບໍ່ຫຼັບນີ້ 4 ໂມງຢາກນອນນະ. ມັນໄຕ່ ຫຼັບ ໄດ້ຍິນສຽງ ຄືສຽງນະ ແອດໆ ແອດໆ ມັນ ຄືສຽງຍົນນັ້ນແຫຼະ. ວ່າແລ້ວບໍ່? ເອົາອັນນັ້ນມາແລ້ວ ຊ່ອງລົມມາແລ້ວ ຊ່ອງລົມສັ່ງອຸ້ມຝາກມາແລ້ວ ແຕ່ວ່າຍັງບໍ່ໄດ້ເອົາມາ ຕ້ອງມີຜູ້ມາຕິດຕັ້ງໃຫ້ ມັນຈັ່ງໄດ້. ລໍຖ້າຊ່າງຜູ້ມາເຮັດໄຟນີ້ແຫຼະ ເພິ່ນຊິຂຶ້ນມາເມືອງນອງມື້ໃດແລ້ວຈັ່ງຊິເອົາມາເຮັດໃຫ້ ເພາະວ່າແອອັນດູດອາກາດເອົາມາແລ້ວ ບໍ່ແມ່ນແອຊະດອກ ຊ່ອງລົມນັ້ນ ເອົາມາແລ້ວ ຢູ່ເຮືອນອ້າຍຫັ້ນແຫຼະ. ຖ້າເຈົ້າເມືອ ບັດເມືອເຮືອນອ້າຍຍັງເຫັນເນາະ. ລໍຖ້າໝໍນັ້ນມາ ອ້າຍຈຶ່ງພາມາເຮັດໃຫ້ ເພາະວ່າອ້າຍກໍບໍ່ແມ່ນຊ່າງໄຟເດ້ ບໍ່ກ້າຄືກັນເນາະ. ເຈົ້ານັ້ນດູດແລ້ວບໍ່ໄດ້ເດ້ເນາະ. ໂດຍ. ແງກໆໆໆ ບໍ່ແຮງເດ້ເນາະ. ເປັນຈັ່ງໃດ ໃກ້ແລ້ວບໍ່? ຊິໝົດແລ້ວ. ໃກ້ແລ້ວ ໃກ້ແລ້ວພີ່ນ້ອງ. ຄັກແທ້ ຕ້ອງມີນ້ຳມັນ ນ້ຳມັນໝົດແລ້ວບໍ່? ມີ ມີຢູ່ບໍ່? ນ້ຳມັນໃສ່ບໍ່? ນ້ຳມັນ ໂອ້ຍເນາະ ເຮົາບໍ່ເອົານ້ຳມັນໃສ່ໜ້ອຍໜຶ່ງກໍໄດ້ ເອົານ້ຳມັນໃສ່. ຕົ້ມເລີຍລະ ນ້ອງຊື້ນ້ຳມັນ ບໍ່? ຊື້ຕຸກໃຫຍ່ເລີຍ. ອໍ ໂຕ ໄປຊື້ໃສນີ້? ຊື້ຕຸກໃຫຍ່ປະຢັດເວລາ ປະຢັດເງິນ. ນີ້ວ່າສຽງທິດາເມື່ອກີ້ນີ້ ນີ້ຄືສຽງອັນໃນອັນໂທລະສັບເລີຍ. ແມ່ນບໍ່? ຕອນເຈົ້າທວງເມື່ອກີ້ນີ້ ຫຍັງ? ຕອນເຈົ້າທວງເມື່ອກີ້ນີ້ນະ ນີ້ຄືສຽງໃນໂທລະສັບເດ້. ຄືເນາະ. ໃສ່ບໍ່? ອີຫຍັງ? ໃສ່ໂລດ ໃສ່ໜ້ອຍໜຶ່ງເດີ ຢ່າໃສ່ຫຼາຍເດີ. ເປັນຫຍັງ? ຫຍັງຕົກລົງ? ບໍ່ມີ. ບໍ່ມີບໍ່? ແຕ່ວ່າຢ້ານມັນຫຼາຍ. ໂອ້ ມັນຖອກຊີວິດເລີຍກໍໄດ້. ອັນນັ້ນບໍ່? ໂອເຄ ໃສ່ ໂອເຄ ໄດ້ລະ ສ່ຳນີ້ລະ ປະມານນີ້ລະ. ໂອເຄ. ປະຢັດເງິນຢູ່. ປະຢັດເງິນບໍ່? ເທົ່າໃດນີ້ຊື້ນີ້? 155,000. 155,000. ໂດຍ. ວາສະໜາ ກໍຊື້ຕຸກ 40 ຕຸກ 40 ອັນສ່ຳນີ້. ໝົດໄວເນາະ. ເອົາ ປິ່ນໜ້າມາ ປິ່ນໜ້າມາ ທິດາ ແມ່ມັນ ມັນກໍແນວນີ້ແຫຼະ ໄຟມັນບໍ່ແຮງ. ຢ້ານບໍ່ແຮງບໍ່? ໂດຍ. ແຮງ ໄປໃສບໍ່ຊິບໍ່ແຮງ ຢ້ານບໍ່ພໍຊິບໍ່? ພໍ. ໃສ່ຢູ່ບໍ່? ພໍແນ່ນອນ. ຢ້ານນະ ນ້ຳມັນແຮງບໍ່ແຊບ. ນ້ຳມັນແຮງແລ້ວບໍ່ແຊບ. ບໍ່ມັກນ້ຳມັນແຮງ. ນ້ອງເຟີນີ້ບໍ່ມັກນ້ຳມັນ. ບໍ່ມັກນ້ຳມັນບໍ່? ໂດຍ ຄືອັນນີ້ ບໍ່ກິນນ້ຳມັນເນາະ. ອີຫຍັງຊະ ຄືຊິໃຊ້ນ້ຳມັນຫຼາຍຊະ? ຄືຊື້ຫຼາຍ. ນ້ຳມັນນີ້ທອດໄຂ່. ໂອ້ ຊື້ມາໄວ້ທອດໄຂ່. ໂດຍ ເຮັດຂະໜົມກ້ວຍ. ໂອ້ ເຮັດຂະໜົມກ້ວຍອີກ. ໂດຍ ຊິຂາຍ ຊິຂາຍຂະໜົມກ້ວຍ. ໂດຍ. ຈະໄດ້ກຳໄລກຳທຶນຢູ່ບໍ່? ກ້ວຍອະ ກ້ວຍຕົວເອງ ບໍ່ໄດ້ຊື້ກ້ວຍເຂົາ. ໄປປະຕູແລ້ວໄປເອົາອັນນັ້ນແດ່ ລັອກກະແຈ ລັອກລົດໄວ້ແດ່ນະ. ເອົາແລ້ວບໍ່ກະແຈອອກນະ ກະແຈລົດອາໂມກາດນະ. ກະແຈລົດ ກະແຈລົດ. ເອົາໄປ ຈະໄດ້ເຮົາຢູ່ແຕ່ພີ້ນີ້ ໝູ່ເອົາຢືມໄປແລ້ວແລ້ວເດ້ ລົດໝູ່ຊ້ຳອີກເປັນໂທດພໍແຮງແລ້ວ ລັອກຄໍໄວ້ ລັອກຄໍ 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 ໂອເຄ ອັນນີ້ ລັອກຄໍເດ້ ລັອກແລ້ວ ລັອກແລ້ວ ໂອເຄ ນັ້ນລະ ເຮັດຜູ້ສາວ ຮະ ຜູ້ສາວ ໃສ ສາວບໍ່ໄດ້ຍິນເນາະ ຜິວໃສ່ວິດວິວເຂົາກໍບໍ່ໄດ້ຍິນ. ນ້ຳມັນ ນ້ຳມັນບໍ່? ມັນກໍແນວນີ້ແຫຼະເນາະ. ກົວໄປຈັ່ງຊີ້. ອ້າວ ມີແຕ່ຊຸດງາມໆແທ້ອັນນີ້ພຸ້ນພີ່ນ້ອງ ສີອັນນີ້ຄັກເນາະ ພຸ້ນພີ່ນ້ອງ. ເອົາ ເພິ່ງເບິ່ງດູ ເພິ່ງອອກ. ນີ້ພີ່ນ້ອງ ອັນນີ້ຄືສີນ້ອງທິດາອອກແບບເລີຍບໍ່ນີ້? ໂດຍ ມື້ວານນັ້ນເພິ່ງແລ້ວ. ອອກແບບເລີຍນີ້ເນາະ. ອັນນີ້ຕັດອອກກໍໄດ້ນີ້ ອັນນີ້ຫາກໍແລ້ວແມ່ນບໍ່? ໂດຍ. ເພິ່ງໝົດເລີຍໂຕນີ້. ອັນນີ້ເປັນຜ້າເຮັດເສື້ອເນາະໂຕນີ້ເນາະ. ໂດຍ. ອັນນີ້ເພິ່ນຊິໄປຕັດເສື້ອພີ່ນ້ອງ. ໃຫ້ແມ່ເຖົ້າບໍ່ຕັດໃຫ້ນີ້ເນາະ. ເຮັດງາມໆໂລດ ເສື້ອເຜົ່າຕະໂອຍ. ບ່າວຕຸກຊິໄດ້ເສື້ອແລ້ວພີ່ນ້ອງ ນີ້ກັບຜ້າແພ. ໃສ່ຢູ່ບໍ່? ພໍດີບໍ່ອ້າຍນີ້? ຫຶ ເນາະ ຄືຢາກນ້ອຍໆເນາະ. ບໍ່ ໂຕ ເຮັດໂຕ ໂຕເອົາເນາະ. ອ້າຍຊິເຮັດແຂນສັ້ນ ແຂນຍາວ ຫຼືແຂນສັ້ນ? ແຂນຍາວມັນງາມ ບໍ່ພໍເນາະ ແຂນຍາວເນາະ. ແຂນຍາວຍັງ ຜືນໜຶ່ງອີກ ເຮັດແບບນີ້ ຕ້ອງສອງຜືນບໍ່? ໂດຍ ລອງໄປໃຫ້ເຂົາເບິ່ງກ່ອນ. ກໍໃຫ້ອັນນັ້ນແຫຼະເບິ່ງ ກໍໄດ້ ໃຫ້ແມ່ເຖົ້າແຫຼະເບິ່ງ. ໃຫ້ແມ່ເຖົ້າຕັດບໍ່? ໃຫ້ແມ່ເຖົ້າເປັນຄົນຕັດ. ໃຫຍ່ສ່ຳສິ້ນ ສ່ຳສິ້ນ. ອ້າວ ໂອເຄ ຂອບມົກຂອບໃຈນ້ອງນຸ່ງຫຼາຍໆເດີ. ມີແຕ່ມື້ແລງອ້າຍຊິໂທອີກ ແລ້ວຊິແຊັດບອກນ້ອງອີກເດີ. ໂດຍ. ແນວໃດແນວໃດ ຫຼັງຈາກນັ້ນແລ້ວເຮົາຈັ່ງຕົກລົງກັນ ມື້ອື່ນນີ້ເຂົາຊິມາເຮັດ ກໍຊິໃຫ້ມັນລຽບຮ້ອຍເລີຍ. ພິເສດຕ້ອງຂອບມົກຂອບໃຈນ້ອງໆເນາະ ສຳລັບຜ້າສິ້ນເຜົ່າຕະໂອຍ ແລະ ໂຕນີ້ແມ່ນຊິເອົາໄປໃຫ້ພໍ່ຮັກ ເພາະວ່າເພິ່ນສັ່ງມາແລ້ວ ຍັງອີກຜືນໜຶ່ງເນາະ. ໂດຍ. ດຽວຊິເອົາເມືອໃຫ້ ເປຍກ່ອນເນາະ ເປຍກ່ອນບໍ່? ເປຍກ່ອນ. ມື້ແລງເປຍກ່ອນໂຕນີ້ເດີ. ເອົາສ່ຳນີ້ບໍ່? ຊິເປຍນີ້ ເອົາສ່ຳນີ້ ເອົາສ່ຳໃດກໍໄດ້ ສ່ຳເຮົາເບິ່ງງາມ. ປະມານນີ້ຊະ ນີ້ປະມານນີ້ງາມ. ໂດຍ. ປະມານນີ້ງາມໆ ເປຍກ່ອນແລ້ວຈັ່ງຕັດບາດດຽວກໍໄດ້. ໂດຍ. ຕັດ ຕັດນີ້ ເອົາຕັດຖິ້ມມາເດ້. ຕັດຖິ້ມມັນໃຫຍ່. ເພາະວ່າເຮົາເອົາຄ່າຍນີ້ ຫຼືວ່າຖ້າເຈົ້າຕັດໂຕໃດ ຖ້າເຈົ້າຖະໜັດແລ້ວເຮັດໂລດນະ. ໂດຍ ເນາະ. ເປຍກ່ອນຈັ່ງຕັດ. ເປຍກ່ອນ. ໂອເຄ ເອົາ ພົບກັນໃໝ່ຄລິບໜ້າບັດນີ້. ບັດນີ້ອ້າຍລາເມືອກ່ອນເດີ ບັດນີ້ເດີ. ເອົາ ສະບາຍດີ. ສະບາຍດີ. ບາຍ. ບາຍບາຍ. ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພລາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນມີມົນມັດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕາໂອ. ສາວເຊລະນອງ ບ່າວໄທສອງໃຈພັນທຸກ ຄວາມເຈັບກາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ. ສາວເຜົ່າຕາໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ. ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ. ຂອບຄຸນຄວາມເຈັບ ທີ່ນຳພາມາພົບຊ້ຳໄວ້. ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາ